ຍັງມີອີກອັນໜຶ່ງທີ່ມັນຍັງຂັດຂ້ອງໝອງໃຈຢູ່ ທີ່ບໍ່ໄດ້ເວົ້າຄວາມຈິງໃຫ້ພໍ່ແມ່ອອກຟັງ. ຄຶດມາຫຼາຍປີ ກູຊິເວົ້າບໍ່ນໍ ຫຼືຊິບໍ່ເວົ້ານໍ? ຄຶດໄປຄຶດມາ ໄປອ່ານໜັງສືຫວ່າງອາທິດກວ່າໆມານີ້ ແລ້ວໄປພໍ້ບົດຄຳສອນບົດໜຶ່ງ ພະພຸດທະເຈົ້າຕັດໄວ້ ຕັດແກ່ພະເຖລະຮູບໜຶ່ງວ່າ ທຳມະກະທຶກ ທຳມະກະທຶກໝາຍເຖິງຜູ້ສະແດງທຳ. ທຳມະກະທຶກຕ້ອງເປັນຜູ້ຊື່ສັດຕໍ່ທຳ ພະພຸດທະອົງຕັດ. ທຳມະກະທຶກຢ່າຊື່ສັດຕໍ່ບຸກຄົນ ໃຫ້ຊື່ສັດຕໍ່ທຳ. ໝາຍຄວາມວ່າໃຫ້ສະແດງທຳຕາມລຳດັບ ລຳດັບ ລຳດັບ ບໍ່ເຫັນແກ່ບຸກຄົນ ບໍ່ກົວບຸກຄົນ ບໍ່ຢ້ານບຸກຄົນ. ສ່ວນມາກສະໄໝນີ້ ທຳມະກະທຶກຄືຜູ້ສະແດງທຳນັ້ນ ເປັນຜູ້ເທດອ້ອມກິເລດຂອງຜູ້ຟັງ. ຜູ້ໃດມັກເທດອ້ອມກິເລດຂອງຄົນຟັງ ຜູ້ນັ້ນກໍເປັນທີ່ນິຍົມຊົມຊອບຂອງຜູ້ຟັງ. ໄດ໋ ໃສ່ກັນເທດກໍຢາກຫຼາຍແລ້ວ ລາວຍ້ອງເປັນເດ້. ອັນນັ້ນເຂົາເອີ້ນວ່າເທດອ້ອມກິເລດ ເທດອ້ອມກິເລດ ໜີຄົນ ພາຄົນໜີທຳ. ຜູ້ເທດອ້ອມກິເລດ ພາຄົນໜີທຳນີ້ ພະພຸດທະເຈົ້າໄດ້ຊື່ວ່າເປັນຜູ້ທຳລາຍພະພຸດທະສາສະໜາ. ຄົນຜູ້ນັ້ນໄດ້ຊື່ວ່າເປັນຜູ້ທຳລາຍພຸດທະສາສະໜາ. ຜູ້ທຳລາຍພະພຸດທະສາສະໜາ ໄດ້ຊື່ວ່າເປັນຜູ້ສ້າງນະລົກເປັນທີ່ອາໄສ. ໂອ້ ມາຄຶດແຕ່ກີ້ວ່າຊິບໍ່ເວົ້າ ເຫັນຄຳສອນບົດນີ້ລະ ຈຳເປັນຊິໄດ້ເວົ້າເດີ ມື້ນີ້ເດີ ແມ່ອອກເດີ. ທຳມະກະທຶກຊື່ສັດຕໍ່ສິນທຳ, ທຳມະກະທຶກຈະບໍ່ສະແດງທຳອ້ອມຄົນຟັງໜີກິເລດ. ທຳມະກະທຶກຜູ້ສະແດງທຳອ້ອມຄົນຟັງພາໜີທຳ, ອ້ອມກິເລດພາໜີທຳ ໄດ້ຊື່ວ່າຜູ້ທຳລາຍພະພຸດທະສາສະໜາ. ເຫັນຄຳສອນອັນນີ້ ໂອ້ ບໍ່ເປັນສຸກໃຈ ຈຳເປັນຕ້ອງໄດ້ເວົ້າ. ເວົ້າເລື່ອງວັດເຮົານີ້ນາ ເວົ້າເລື່ອງວັດເຮົານີ້ ການນຳໃຊ້ວັດເຮົາ ອາດຕະມາເບິ່ງມາຫຼາຍປີແລ້ວ ເຫັນວ່າການນຳໃຊ້ວັດເຮົານີ້ບໍ່ຖືກກັບຈຸດປະສົງເລີຍ ບໍ່ຖືກກັບຈຸດປະສົງຫຼາຍແນວ. ຈຸດປະສົງໃນການສ້າງວັດນີ້ ພໍ່ແມ່ຄູບາອາຈານເຮົາພາສ້າງວັດນີ້ ແມ່ນສ້າງສະຖານທີ່ເປັນບ່ອນອົບຮົມບົ່ມນິໄສຄົນ ເປັນສະຖານທີ່ສຶກສາຮ່ຳຮຽນສິນທຳ ໃຫ້ເປັນສະຖານທີ່ບົວລະບັດພັດຖາກສິນທຳ ໃຫ້ເປັນສະຖານທີ່ບຳເພັນບຸນບຳເພັນກຸສົນ. ສະນັ້ນ ຈັ່ງວ່າການສ້າງວັດນີ້ ເພິ່ນຈັ່ງສ້າງແຕ່ແນວມີຄຸນມີຄ່າ, ສ້າງໃຫ້ມັນຈົບ ໃຫ້ມັນງາມ ເພື່ອເປັນການເຕືອນຈິດສະກິດໃຈຜູ້ທ່ຽວໄປທ່ຽວມາ ຫຼຽວເຂົ້າມາ ເຫັນຫຼັງກຸຕິ ເຫັນຫຼັງຫໍແຈກ ເຫັນຫຼັງໂຫວດ ເຫັນຫຼັງສິມ ກໍໃຫ້ມັນສະດຸ້ງຈິດສະດຸ້ງໃຈ ຢາກຕັກນ້ຳທຳບຸນ ຢາກນົບຢາກໄຫວ້ ເຮັດໃຫ້ໃຈຜູ້ຮູ້ຜູ້ເຫັນອ່ອນນ້ອມຖ່ອມໂຕ ມີຄວາມເຄົາລົບນັບຖື. ສ້າງວັດລະຈຸດປະສົງແນວນັ້ນ ບໍ່ແມ່ນຊິອາໄສແຕ່ວ່າຍາທ່ານຍາຄູເທດໃຫ້ຟັງ ແມ່ນແຕ່ກຸຕິວິຫານກໍໃຫ້ມັນເຕືອນຄົນໄດ້ ເພິ່ນຈຶ່ງສ້າງໃຫ້ມັນຈົບ ສ້າງໃຫ້ມັນງາມ ສ້າງວັດນະ. ຂອງທີ່ຢູ່ໃນວັດທັງໝົດ ເພື່ອໃຫ້ປະມວນມາເປັນຂອງທີ່ເປັນມຸງຄຸນໃນຈິດໃນໃຈ ເຫັນເຂົາແລ້ວໃຫ້ມັນຕຳຈິດຕຳໃຈ ຢາກນົບຢາກໄຫວ້ ສະອອນຊອນຊອບ ຈັ່ງຊັ້ນເດ້. ຈຸດປະສົງໃນການສ້າງວັດ ຕົ້ນຕໍເພິ່ນແນວນັ້ນ. ແຕ່ວ່າແທ້ເຮົາ ບ້ານແທ້ເຮົານີ້ ບັດນຳໃຊ້ວັດລະຜິດຈຸດປະສົງນີ້ຫຼາຍອັນ ແຕ່ວ່າມັນກໍລ່ວງເລີຍມາຫຼາຍກວ່າຫຼາຍປີແລ້ວນະ. ຈົນມັນກາຍເປັນຮີດ ກາຍເປັນຄອງ ກາຍເປັນປະເພນີ ຊຶ່ງເຮົາບໍ່ສາມາດທີ່ຈະລົບລ້າງໄດ້. ແຕ່ວ່າເປັນຫຍັງຍາທ່ານຈັ່ງເວົ້າ? ມາຄິດເຫັນຄວາມສອນອັນເວົ້າມາຫັ້ນລະ ທຳມະກະທຶກຕ້ອງຊື່ຕົງຕໍ່ສິນທຳ, ທຳມະກະທຶກຕ້ອງບໍ່ເທດຫ້ອມກິເລດ ພາຄົນໜີທຳ ຫັ້ນນະ. ຢ້ານບາບອັນນີ້ ເລີຍເວົ້າ. ເຮົາໃຊ້ວັດນີ້ໃນທາງທີ່ຜິດຫຼາຍ. ເຮົາເຂົ້າໃຈກັນຈົນເຖິງກັບຄົນເຂົ້າໃຈວ່າວັດນັ້ນເປັນບ່ອນມ່ວນ ເປັນບ່ອນຊື່ນ ເປັນບ່ອນຫຼິ້ນ ເປັນບ່ອນກິນແຫຼະ. ເພິ່ນຈັ່ງພາມາຫຼິ້ນຢູ່ໃນວັດນີ້ແລ້ວ, ແຕ່ພໍ່ແຕ່ແມ່ ເຖົ້າແກ່ ຄູບາອາຈານ ພາກັນມາຫຼິ້ນຫຍັງກະຫຼິ້ນຢູ່ໃນວັດນີ້ແຫຼະ. ຫຼິ້ນມ່ວນຫຼິ້ນຊື່ນກໍມາຫຼິ້ນຢູ່ໃນວັດ, ຫຼິ້ນເຫຼົ້າຫຼິ້ນຢາກໍມາຫຼິ້ນຢູ່ໃນວັດ, ຫຼິ້ນເບ້ຍ ຫຼິ້ນໄພ້ ຫຼິ້ນການພະນັນກໍມາຫຼິ້ນຢູ່ໃນວັດ. ເອົາວັດເປັນບ່ອນສັ່ນໝາກກະລັອກກອກແກກ ໝາກໂປ ຕິງປິນໂປ ແທງໝາກກະລັອກ. ອັນນີ້ຫວ່າງກ່ອນໆ ຄັນເອົາບຸນກໍສຽງສັ່ນໝາກກະລັອກສະໜັ່ນເທດໄປຢູ່ນຳວັດ. ຂຶ້ນໄປສັ່ນຢູ່ເທິງຫໍແຈກພຸ້ນກໍຍັງມີ ບ້ານນອກຄອກນາ. ເຮົາມາເບິ່ງອັນນີ້ລະ ໂອ້ຍ ເສົ້າໃຈ ສະຫຼົດໃຈ, ມັນບໍ່ຖືກກັບຄວາມປະສົງ, ມັນບໍ່ຖືກກັບຄວາມໝາຍຂອງຄູບາອາຈານ ພາເຮົາເຮັດ ພາເຮົາສ້າງ ແລະ ມັນບໍ່ຄຸ້ມຄ່າກັບການເສຍສະຫຼະຜູ້ສັດທາສູງ ທຸ່ມເທເງິນຄຳກຳແກ້ວ ສ້າງໂບດ ສ້າງສິມ ສ້າງກະດີວິຫານ ເພື່ອໃຫ້ສິ່ງເຫຼົ່ານີ້ເປັນເຄື່ອງເຕືອນຈິດສະກິດໃຈຄົນ ໃຫ້ຮູ້ຈັກບາບບຸນຄຸນໂທດ, ໃຫ້ຮູ້ຈັກປະໂຫຍດ ແລະ ບໍ່ເປັນປະໂຫຍດ, ໃຫ້ຮູ້ຈັກຄວາມອ່ອນນ້ອມຖ່ອມໂຕ, ໃຫ້ມີຄວາມເຄົາລົບນົບໄຫວ້. ເລີຍບໍ່ໄດ້ຜົນຫຍັງ, ຖິ້ມເງິນໄປຊື່ໆ ຫັ້ນນະ. ເຈົ້າ ມັນເຈັບ. ອັນໜຶ່ງອີກ ເລື່ອງຂໍໂທດຂໍອະໄພ ເຮົານຳໃຊ້ວັດຜິດ. ເລື່ອງເຮັດທາດຢູ່ນຳວັດກໍຜິດໄດ໋, ທາດລູກຄົນນີ້ເດີ. ໃນຄຳພີສັງກິດຕິກະຖາ ເພິ່ນກ່າວໄວ້ໃນຫັ້ນວ່າ ບຸກຄົນທີ່ຄວນເອົາມາເຮັດທາດໄວ້ໃນດິນພະສາສະໜາ ມີຢູ່ສີ່ຄົນ. ໜຶ່ງ ພະພຸດທະເຈົ້າ, ສອງ ພະປັດເຈກະພຸດທະເຈົ້າ, ສາມ ພະອໍລະຫັນ, ສີ່ ລະແມ່ນພະສົງອົງຄະເຈົ້າທີ່ເປັນເຈົ້າວັດເຈົ້າວາຢູ່ໃນຫັ້ນ. ພະສົງເປັນຫຍັງຈັ່ງໄດ້? ພະສົງເພິ່ນເປັນຂອງປະຊາຊົນ, ຄົນເຄົາລົບນັບຖືໝົດບ້ານເມືອງ ແລ້ວກໍຢູ່ໃນດິນພະສາສະໜາ, ຢູ່ໃນທໍລະນີສົງ, ສົມຄວນເອົາມາກໍ່ທາດໄວ້ໃນວັດໃນວາໄດ້. ນອກຈາກຫັ້ນໄປເພິ່ນວ່າບໍ່ສົມຄວນ ເພິ່ນວ່າ. ອັນນີ້ ແຕ່ວ່າຖ້າເຮົາມັນໄດ້ເຮັດແລ້ວເດ້, ເຮັດກັນມາຫຼາຍຟ້າຫຼາຍປີ, ຈັກໃຜພາເຮັດ. ມັນຍ້ອນທຳມະກະທຶກເທດໜີທຳນັ້ນແຫຼະ, ບໍ່ຢາກກ້າເວົ້າເດ້. ຄັນເວົ້າກໍຜິດໃຈແມ່ອອກ, ຜິດໃຈພໍ່ອອກ. ຄັນເວົ້າຄວາມເປັນຈິງ ເພິ່ນເລີຍວ່າ ທໍລະນີສົງ ດິນພະສາສະໜາ ບຸກຄະລະຜູ້ໃດໄປຖືກຳມະສິດໃນທໍລະນີສົງ ແມ່ນແຕ່ຝ່າມືດຽວ ກໍຕົກນະລົກແລ້. ຂ້ອຍບໍ່ໄດ້ຖືກຳມະສິດນະ, ຂ້ອຍໄປກໍ່ທາດຊື່ໆ. ຂ້ອຍກໍບູຊານຳເພິ່ນແລ້ວເດ້, ຍາທ່ານເພິ່ນອະນຸຍາດໃຫ້ຂ້ອຍແລ້ວ. ໂຍມ ຍາທ່ານອະນຸຍາດໃຫ້ ກໍຍາທ່ານກໍບາບນຳກັນຫັ້ນແຫຼ້ວ. ນັ້ນໃດ໋ ຄວາມຈິງ ເວົ້າຄວາມຈິງລະເປັນແນວນັ້ນ. ແລະ ທາດລູກນັ້ນບໍ່ແມ່ນສິ່ງທີ່ຈະເລີນຈິດ, ສິ່ງທີ່ຈະເລີນໃຈ. ບໍ່ຄືພະທາດອັນນັ້ນ ພຸດທະເຈົ້າ, ທາດຂອງພະອໍລະຫັນ, ທາດຄຳພີດີກາ, ທາດພະພຸດທະຮູບ. ອັນນັ້ນມັນຈະເລີນໃຈຄົນ. ທາດລູກຄົນນີ້ ມັນທຳໃຫ້ໃຈຫົດ ໃຈຫູ່ ໃຈສະທ້ານ ຢ້ານກົວ ໃຈຂະຫຍະ ໃຈຂະແຫຍງ. ວັດແທນທີ່ວ່າຈະເປັນປູຊະນີຍະສະຖານ ເປັນປູຊະນີຍະວັດຖຸອັນສູງສົ່ງ ຄວນແກ່ການນ້ອມໄຫວ້ຂອງຜູ້ຂອງຄົນ, ມັນລະກາຍເປັນຜີປາສາດ. ບ່ອນໄວ້ກະດູກຄົນຕາຍ ເຂົາເອີ້ນວ່າຜີປາສາດ, ບໍ່ແມ່ນວັດ. ດຽວນີ້ການນຳເອົາວັດເປັນຜີປາສາດນີ້ ຂະຫຍາຍຕົວກວ້າງອອກ ກວ້າງອອກແລ້ວ. ຕາມວັດໝູ່ຫັ້ນ ວັດໂພໄຊ ວັດຫົວເມືອງ ວັດອີ່ຫຍັງວ່າ ຜູ້ບໍ່ທັນມີເງິນມີຄຳກໍເອົາມາຝາກໄວ້ຫັ້ນແລ້ວ ເຮັດ ຕອກເປັນແກັດ ໃສ່ແກັດຫ້ອຍໄວ້ ໃສ່ແກັດຝັງ ໃສ່ເຮັດເສົາ ຄືຕູບຜີຕາແຮກ ມັນທຳລາຍບັນຍາກາດ ຄວາມສະຫວ່າງໄສວ ທຳລາຍຄວາມສົດຊື່ນ ທຳລາຍສີສັນຂອງວັດຂອງວາ. ມັນກົງກັນຂ້າມກັບວ່າສ້າງວັດນະ ສ້າງໃຫ້ເປັນສະຖານທີ່ອັນສະຫງ່າຜ່າເຜີຍ ໃຫ້ມັນເປັນທີ່ນ້ອມຈິດນ້ອມໃຈຂອງຄົນຜູ້ເຂົ້າໄປຫັ້ນ ໃຫ້ມັນສະອອນຊອນຊອບ ມີທຸກມີຍາກ ມີອຸກມີອັ່ງເຂົ້າໄປຫັ້ນ ຫຼຽວເບິ່ງສິ່ງກໍ່ສ້າງໃນວັດກະມັນວາງຈິດວາງໃຈ. ອັນນີ້ເຂົ້າໄປແລ້ວກົງກັນຂ້າມເລີຍເດ້ ອັນນີ້ກໍກະດູກຜີ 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 ເອົາໄປເອົາມາແລ້ວ ຍາມຄ່ຳຍາມຄືນເດືອນມືດ ບໍ່ກ້າຊິເຂົ້າຮອດວັດ ອຸ້ຍ ກູບໍ່ໄປແລ້ວ ເຫັນຕັ້ງແຕ່ຜີແນ່. ມັນກົງກັນຂ້າມເລີຍກັບຄວາມມຸ່ງໝາຍເຂົານະ. ແຕ່ວ່າແນວໃດກໍຕາມ ມັນໄດ້ຜິດມາແລ້ວ. ຍ້ອນຫຍັງ? ຍ້ອນຍາທ່ານຍາຄູບໍ່ເທດໃຫ້ເຮົາຟັງ. ມັນຖືເປັນຮີດເປັນຄອງໄປແລ້ວ ກໍເຮັດກັນໄປຊະ ອະນຸໂລມໃຫ້ ແຕ່ວ່າຄ່ອຍດັດຄ່ອຍແປງ ຄ່ອຍແກ້ຄ່ອຍໄຂ ເຮັດໄປແລ້ວກໍໃຫ້ມັນແລ້ວໄປ ແຕ່ວ່າໃຫ້ພັດທະນາໃໝ່ ປັບປຸງໃໝ່ ທາດດູກກໍຕາມ ທາດຜີກໍຢ່າ ຈັດສັນໃຫ້ມັນເປັນລະບຽບຮຽບຮ້ອຍ ໃຫ້ມັນເປັນເສລີດຽວກັນ ເປັນລະບົບດຽວກັນ ເປັນຮູບຊົງອັນດຽວກັນ ໃຫ້ມັນສະຫງ່າຜ່າເຜີຍໃນຫູໃນຕາຄົນທີ່ໄປຮູ້ໄປເຫັນ ໃຫ້ມັນເປັນເຄື່ອງເອກເຄື່ອງປະດັບ ຊ່ວຍສົ່ງເສີມສີສັນຂອງວັດຂອງວາ ໃຫ້ມັນຈະເລີນຫູຈະເລີນຕາຂຶ້ນກັນ ຊິບໍ່ພໍຊິຕົກນະລົກໝົກໄໝ້ດອກ. ດຽວນີ້ເຮົາລະເຮັດຕາມໃຈໃຜຕາມໃຈມັນ ຈັ່ງວ່າອາດຕະມາຄິດຢູ່ເດ້ ອາຍຸໝັ້ນຂວັນຍືນ ຢູ່ດີມີແຮງ ຊິໄດ້ທັບຖິ້ມມັນໝົດທາດໝູ່ນີ້ ເຮັດໃໝ່ເບິດໃຫ້ມັນຈົບ. ດຽວນີ້ຢູ່ວຽງຈັນເພິ່ນກໍພັດທະນາກັນໃໝ່ຫຼາຍວັດເດ້ ວັດໜອງບອນ ວັດຮ່ອງຄາ ເພິ່ນເຮັດເປັນເສລີດຽວເບິດ ທາດດູກຫັ້ນກໍງາມ. ເຮັດໃຫ້ມັນເປັນປະໂຫຍດຕໍ່ວັດຕໍ່ວາ ໃຫ້ວັດໄດ້ຮັບປະໂຫຍດຈາກທາດດູກເຮົາ ກໍຄືຊິບໍ່ພໍບາບດອກ ອາດຕະມາວ່າ ບາບກໍຊິຫຼາຍຄົນບາບ ຖ້າມັນຕົກນະລົກກໍເປັນໝູ່ໃຫຍ່ ກໍຄືຊິມ່ວນຢູ່ ໄປນຳກັນ. ອັນນີ້ກໍອັນໜຶ່ງນຳໃຊ້ວັດມັນຜິດນັ້ນນະ ຜິດໃດ ຜິດໃດ ມັນກີດຈິດກີດໃຈເພິ່ນ ກີດຈິດກີດໃຈຍາຄູຍາຊາຢູ່ໃນວັດ. ແຕ່ເຮົາຜູ້ຢູ່ໃນເມືອງນີ້ ໃຄຢູ່ເຮົາມາຈອບມາແນມມາເບິ່ງບົວລະບັດພັດຖາກ ເຖິງກະລະດູປີດານປີເດືອນມາ ເຮົາພາກັນມາເຮັດຮີດເຮັດຄອງ ມາສະມາສົງ ກໍໜ້າເຫັນໃຈເພິ່ນຢູ່. ອັນສ່ວນຫຼາຍລະ ນັບຕັ້ງແຕ່ມື້ເອົາກະດູກມາໄວ້ໃນມື້ນີ້ ໜ້າທໍ່ສອງນິ້ວກໍບໍ່ເຫັນ ຊິມາເຫຼື່ອມລຳຄຳຄອຍວ່າ ທາດອີ່ພໍ່ຂ້ອຍເປັນແນວໃດ ທາດອີ່ແມ່ຂ້ອຍເປັນແນວໃດ. ມັນແປກກັບເຮົານີ້ແຫຼະ ໄດ້ແປງ ປີກາຍນີ້ກໍສາມໜ່ວຍໄປແປງຫັ້ນ ເຖິງຫົວກະດີຫັ້ນ ແປງໃຫ້ເພິ່ນ ອັນບໍ່ແປງມັນຊິພາຕາຍລົ້ມ ກໍໄດ້ແປງ. ເຖິງກະລະດູປີເດືອນມາ ມັນເສົ້າມັນໝອງ ກໍຍາຄູນີ້ແຫຼະໄດ້ໄປທາໃຫ້ເພິ່ນ ແທນທີ່ຊິເປັນບຸນ ມັນຊິເປັນບາບໄດ໋ເຮີ້ຍ. ທາງກຳຈັດຕັນຫາຊັ້ນໃດ ຖ້າເຮົາກໍບໍ່ພາກັນຫາທາງກຳຈັດໃນຄູ່ມື້ນີ້ໄດ໋ ມີແຕ່ຫາທາງເບື່ອ ຫາທາງເມົາກັນ ເມົາໃນຮູບ ເມົາໃນສຽງ ເມົາໃນກິ່ນ ເມົາໃນລົດ. ສະນັ້ນລະ ນັກປາດອາຈານຫຼາຍໆຄົນຈະວ່າ ຄົນເຮົານີ້ ຂໍອະໄພເດີ ຢ່າວ່າຍາທ່ານດ່າເນີ ຄົນເຮົານີ້ມັນໂງ່ກວ່າສັດອີກເດ້. ສັດບາງປະເພດ ບໍ່ວ່າບາງເພດ ທຸກຕົວສັດ ສັດເດຍລະສານນັ້ນນະ ມັນຕິດບ່ວງ ມັນກໍດີ້ນ ດີ້ນຈົນວ່າໝົດແຮງ ເພື່ອໃຫ້ມັນຫຼຸດຈາກບ່ວງ. ຄືເຮົາເຮັດແຮ້ວໃສ່ນົກ ນົກທີ່ມັນຖືກແຮ້ວ ມັນກໍດີ້ນ ປັບ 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 ຂາຫັກຂາຫາດກະຢ່າ ມັນຂໍແຕ່ໃຫ້ຫຼຸດບ່ວງ ມັນດີ້ນໄດ໋. ປາຖືກເບັດກໍດີ້ນ ປາກມັນຊິສີກຊິຂາດກໍຢ່າຫົວມັນ ຂໍແຕ່ໃຫ້ມັນຫຼຸດຈາກເບັດ. ອັນໃດ ອັນເບິ່ງກັນໃນແງ່ນີ້ວ່າຄົນເຮົານີ້ຂີ້ຮ້າຍກວ່າປາ ຂີ້ຮ້າຍກວ່ານົກ ບໍ່ມີດີ້ນຈັກດີ້ນ ແຮ່ງອົມຢູ່ມັບ ມັບ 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 ອົມຮູບ ອົມສຽງ ອົມກິ່ນ ອົມລົດ ມີມື້ຊິຄາຍແລ້ວ, ຄັນເຮົາບໍ່ຄາຍເສຍອັນນີ້ລະ ບໍ່ມີແລ້ວ ອັນວ່າສຸກອັນສະໜິດ. ພຸດທະເຈົ້າຜູ້ຢາກສຸກສະໜິດ ໃຫ້ຄິດສະຫຼັດ ໃຫ້ພາກັນກຳຈັດເຫຍື່ອໃນໂລກາ ໃຫ້ພາກັນກຳຈັດເຈົ້າຕົວບັນຕັນຫາ ອັນນັ້ນໄດ໋. ອັນນີ້ຍາທ່ານພາມາເຮັດບຸນທີ່ວັດໃໝ່ ບ້ານໃໝ່ຫົວນ້ຳສ້າງມື້ນີ້ເນີ. ຍາທ່ານບໍ່ໃຫ້ມີການຂາຍເຫຼົ້າ, ບໍ່ໃຫ້ມີການຂາຍຢາ, ບໍ່ໃຫ້ມີການອຶກກະເລີກເຮຮາ, ບໍ່ໃຫ້ມີການມ່ວນການຊື່ນລຳວົງອີ່ຫຍັງຕ່າງໆ ທີ່ເຮົາພາກັນປະຕິບັດກັນມາຫຼາຍຟ້າຫຼາຍປີແນວນັ້ນ. ກໍຍ້ອນຍາທ່ານເຫັນວ່າອັນນັ້ນມັນເປັນເຫຍື່ອ ເຫຍື່ອເບື່ອ ເຫຍື່ອເມົາ. ເຫຍື່ອນີ້ບໍ່ແມ່ນຂອງດີເດ້ ເຫຍື່ອເນາະ, ບໍ່ແມ່ນອາຫານ. ເຫັນບໍ່ ເຮົາເອົາຂີ້ໄສ້ເດືອນໄປສຽບເບັດ ເຮົາວ່າເຫຍື່ອ ເຫຍື່ອເບັດ ເຫຍື່ອປາ ຫຼໍ່ໃຫ້ປາມັນມາຕິດ. ເພິ່ນວ່າເຫຍື່ອນັ້ນມັນເປັນອັນຕະລາຍ, ຢ່າໃຫ້ຕິດເຫຍື່ອ. ຄັນຜູ້ໃດໄປຕິດເຫຍື່ອກໍຕິດເບັດ ຄືເວົ້າຫັ້ນລະ. ແຕ່ທ່ານເຫັນວ່າອັນນັ້ນມັນເປັນເຫຍື່ອເບື່ອເມົາສັງຄົມເຮົາ. ກໍບໍ່ໝາຍຄວາມວ່າຍາທ່ານຊິພາເຮັດແນວນີ້ຕະຫຼອດໄປ. ຍາທ່ານກໍຄິດວ່າ ຖ້າເຮັດຈັ່ງຊີ້ໄດ້ ເປັນຈັ່ງຊີ້ໄດ້ ເຮົາກໍຈັ່ງຊິພົ້ນ ເຮົາກໍຈັ່ງຊິວິດ. ດຽວນີ້ເຮົາຕິດຢູ່ໃນຮູບ ຕິດຢູ່ໃນສຽງ ຕິດຢູ່ໃນກິ່ນ ຕິດຢູ່ໃນລົດ ຄືດັ່ງກ່າວ ຫຼາຍຟ້າຫຼາຍປີມາລະ. ຈົນຖືກັນວ່າເປັນປະເພນີ ແລ້ວກໍເຂົ້າໃຈກັນໄປຜິດໆພາດໆ ວ່າອັນນັ້ນຄືການເປັນບຸນເປັນກຸສົນ. ຄວາມເປັນຈິງແລ້ວ ອັນນັ້ນບໍ່ແມ່ນການສ້າງນຳທຳບຸນໃນທາງພຸດທະສາສະໜາເຮົາວ່າ ການທຳບຸນນະຄືການຊຳລະ ການທຳບຸນ ການຊຳລະ ຊຳລະຫຍັງ? ຊຳລະກາຍ ຊຳລະວາຈາ ຊຳລະຈິດ ຊຳລະໃຈ ໃຫ້ມັນສະອາດ ໃຫ້ມັນບໍລິສຸດ. ເວົ້າກັນແບບພາສາຊາວບ້ານເຮົາວ່າ ທີ່ຢູ່ຂອງບຸນ ຄືຈິດຄືໃຈ. ຖ້າໃຈຜູ້ໃດບໍລິສຸດ ຜູ້ນັ້ນກໍຈະໄດ້ບຸນຫຼາຍ. ຖ້າໃຈຜູ້ໃດສະອາດ ກໍຜູ້ນັ້ນກໍຈະມີບຸນເປັນທີ່ເພິ່ງຫຼາຍ. ບຸນກໍເໝືອນໆກັນກັບຄົນ ທີ່ຢູ່ທີ່ອາໄສຂອງຄົນເຮົາກໍຄືເຮືອນຊານບ້ານຊ່ອງ. ເຮືອນຫຼັງໃດໄດ້ຮັບຄວາມສະອາດ ໄດ້ຮັບຄວາມດູແລເອົາໃຈໃສ່ເປັນຢ່າງດີ ປາສະຈາກໂລກໄພໄຂ້ເຈັບ ເປັນເຮືອນທີ່ສະອາດສະອ້ານ ເປັນເຮືອນອັນໜ້າຢູ່ ໜ້ານັ່ງ ໜ້ານອນ ຄົນກໍມັກຢາກຢູ່. ເຮືອນຫຼັງໃດມັນບໍ່ສະອາດ ສົກກະປົກໄປດ້ວຍຂີ້ຝຸ່ນ ສົກກະປົກໄປດ້ວຍເຊື້ອໂລກຕ່າງໆ ບໍ່ມີຜູ້ໃດປາດຖະໜາຢາກຢູ່. ບຸນກໍສັນໃດ ຕ້ອງການຢູ່ແຕ່ນຳຄົນທີ່ບໍລິສຸດສະອາດ ຕ້ອງການຢູ່ແຕ່ນຳຄົນທີ່ມີຄວາມບໍລິສຸດສະອາດ ສະອາດກາຍ ສະອາດວາຈາ ສະອາດຈິດ ສະອາດໃຈ ອັນນັ້ນຈຶ່ງເປັນທີ່ອາໄສຂອງບຸນໄດ້. ຍ້ອນເຫດທີ່ເຮົາພາກັນເຮັດບຸນແລ້ວ ຫາຂອງເບື່ອຂອງເມົາກັນຈັ່ງຊີ້ລະ ບຸນມັນຈຶ່ງບໍ່ໃຫ້ຜົນເຮົານັ້ນນະ. ເຮົາລະນົບຫາຕັ້ງແຕ່ບຸນ ແຕ່ບຸນ ຄືອາດຕະມາເທດມາມື້ຄືນນີ້ລະ. ຫຼາຍຄົນກໍຈະ ໂອ້ຍ ໄປເຮັດບຸນຕັ້ງສາມມື້ສາມຄືນ ກໍຍັງມີເຈັບຍັງມີໄຂ້ ເມື່ອຈະເຮັດບຸນນີ້ລະ ລົງທ້ອງເກືອບຕາຍ ເຂົາວ່າໄດ໋. ບຸນຢູ່ໃສນໍ ບໍ່ມາຊ່ອຍ ເຂົາວ່າ. ອາດຕະມາວ່າລະ ມື້ຄືນນີ້ ທີ່ບຸນບໍ່ຊ່ອຍເຮົາ ກໍມີເຫດຢູ່ສອງຢ່າງ. ໜຶ່ງ ຍ້ອນເຮົາເຮັດບຸນບໍ່ຖືກບຸນ ເຮັດບຸນບໍ່ຖືກຕ້ອງຕາມຄຳສັ່ງສອນຂອງພຸດທະເຈົ້າ. ສອງມາລະ ຍ້ອນເຮົາມີໜີ້ກຳໜີ້ເວນ ເຈົ້າກຳນາຍເວນຊອມເອົານຳເຮົາຢູ່ໃດ໋ ຄືກັນກັບເຈົ້າໜີ້ຊອມເອົາໜີ້ນຳເຮົານັ້ນແຫຼະ. ໂຄ ໂອ້ ອີຕາອັນນີ້ມັນໄປເຮັດບຸນສາມມື້ແລ້ວໄດ້ແລ້ວເດ້ນີ້ ກູໄປເອົາຊະກ່ອນ ເຮັດໃຫ້ເຮົາເຈັບ ເຮັດໃຫ້ເຮົາໄຂ້ ເຮັດໃຫ້ເຮົາມີອັນເປັນໄປນັ້ນລະ ອັນນັ້ນນະ. ອັນນີ້ກໍໄດ້ເທດມາແລ້ວໃນມື້ຄືນນີ້. ແລ້ວຍາທ່ານເຫັນວ່າ ພໍ່ອອກແມ່ອອກ ຍາທ່ານຍາຄູແທ້ເຮົານັ້ນ ຕິດຢາເບື່ອ ຕິດຢາເມົາ ຄືເວົ້າມາຫຼາຍຟ້າຫຼາຍປີ ແຕ່ຢາກຫາໂອກາດໃຫ້ເຮົາຄາຍແດ່ຈັກເທື່ອ ຄາຍອັນເຫຍື່ອຄືເວົ້າຫັ້ນລະ ຄາຍເບິ່ງແດ່ຈັກເທື່ອ ມັນຊິເປັນແນວໃດ. ບາງເທື່ອກໍຊິສະຫວ່າງຈິດສະຫວ່າງໃຈ ໄດ້ຍິນນັ້ນ ພໍ່ເວົ້າມື້ເຊົ້ານີ້ ພໍ່ຮ້ອງເວົ້າມື້ເຊົ້ານີ້ ໂອ້ຍ ຄັກ ວ່າຊັ້ນເດ້. ແມ່ນບໍ່ພໍ່ຮ້ອງ? ຄັກ ຍາທ່ານພາເຮັດບຸນຄັກ ວ່າຊັ້ນເດ້. ຄັນເຮົາຄາຍລະມັນເບົາເດີ ຄັນມັນຄາຍອອກແລ້ວ ມັນກໍບໍ່ເຈັບ ຄືກັນກັບເບັດເກາະປາກເຮົາແລ້ວ ເຮົາປົດອອກໄດ້ຫັ້ນນະ. ປົດອອກແລ້ວມັນກໍບໍ່ເຈັບ ມັນກໍບໍ່ແທງ ແຕ່ວ່າປົດອອກກໍສຳບາຍ ປົດອອກທີລະເລັກທີລະນ້ອຍ. ແຕ່ກໍມີບັນຫາຢູ່ວ່າ ສຳລັບຄົນທີ່ບໍ່ທັນເຂົ້າໃຈນັ້ນ ໂດຍສະເພາະພວກຊາວຄ້າຊາວຂາຍກໍຊິ ໂອ້ຍ ໝົດຄວາມຫວັງແລ້ວ ບຸນບັ້ນຫົວນ້ຳສ້າງ ບໍ່ໄດ້ຂາຍເຫຼົ້າ ບໍ່ໄດ້ຂາຍຢາ ບໍ່ໄດ້ຂາຍເຂົ້າຕົ້ມເຂົ້າໜົມ ບໍ່ໄດ້ຂາຍເຂົ້າຫຼາມອີ່ຫຍັງຕ່າງໆ ບໍ່ຄືບຸນບ້ານອື່ນ ບຸນບ້ານນີ້ຈະແມ່ນຂີ້ຖີ່ ວ່າຊິວ່າຊັ້ນໃດ. ຊິເຂົ້າໃຈຊັ້ນລະ. ຂໍໂທດຂໍອະໄພເດີ ບັນດາລູກບັນດາຫຼານ ຜູ້ຄອງຄອຍຫາໂຊກຫາລາບໃນປາງບຸນດັ່ງທີ່ຜ່ານໆມາຫັ້ນ ກໍບໍ່ແມ່ນຍາທ່ານຂີ້ຖີ່ດອກ. ຍາທ່ານແຮ່ງຢາກໃຫ້ຊຸເຈົ້າໄດ້ ແຕ່ສິ່ງທີ່ຍາທ່ານຢາກໃຫ້ໄດ້ນັ້ນ ມັນຕ່າງກັນກັບແນວໝູ່ເຈົ້າມຸ່ງມາດປາດຖະໜາ ຄືຢາກໃຫ້ໄດ້ບຸນ. ຄັນຢາກໄດ້ບຸນແລ້ວກໍຕ້ອງເຮັດໃຫ້ມັນບໍລິສຸດ ຄືວ່າເຮັດໃຫ້ວັດບ່ອນເຮົາທຳບຸນນີ້ໃຫ້ມັນບໍລິສຸດ ເຮັດໃຫ້ສະຖານທີ່ທີ່ເຮົາອາໄສຕັກນ້ຳທຳບຸນໃຫ້ມັນສະອາດ ເພາະວ່າລັກສະນະອາການຂອງການທຳບຸນນັ້ນແມ່ນການຊຳລະ ຄືດັ່ງວ່າມາແລ້ວ ບຸນດ້ວຍການໃຫ້ທານກໍແມ່ນຊຳລະຄວາມຂີ້ຖີ່ ຄວາມເຫັນແກ່ຕົວ. ບຸນດ້ວຍການຮັກສາສິນກໍແມ່ນຊຳລະຄວາມຮ້າຍ ຄວາມໂກດ ຄວາມອິດສາຕາຮ້ອນ. ເຮັດບຸນດ້ວຍການຈະເລີນເມດຕາພາວະນາ ຫຼືວ່າສະດັບຮັບຟັງທຳມະເທດສະໜາ ກໍແມ່ນຊຳລະຄວາມຫຼົງງົມງາຍ ຫຼືຄວາມໂງ່ຈ້າລ້າຫຼັງ. ເຫັນໄດ ໂລບກໍດີ ໂກດກໍດີ ຫຼົງກໍດີ ອັນນີ້ມັນເປັນກິເລດ ຄຸນງາມຄວາມດີໃນຈິດໃນໃຈຄົນ. ຄັນເວົ້າອີກຢ່າງໜຶ່ງກໍພະຍາມານໄດ໋ນີ້ນະ ພະຍາມານ. ເຮົາບໍ່ຂ້າໂລບ ຂ້າໂກດ ຂ້າຫຼົງເສຍແລ້ວ ແລ້ວກໍເຮົາກໍຊິໄດ້ຄວາມບໍລິສຸດໜ້ອຍ. ເຮົາກໍຊິໄດ້ຄວາມສະອາດບໍ່ພຽງພໍ. ຄັນຄວາມສະອາດບໍ່ມີ ບໍ່ພຽງບໍ່ພໍແລ້ວ ເຮົາປາດຖະໜາບຸນ ບຸນກໍຊິບໍ່ຕອບສະໜອງໄດ້. ອັນນີ້ອາດຕະມາມີບັນຫາຢູ່ຄ້າງຈິດຄ້າງໃຈອັນໜຶ່ງທີ່ໄດ້ຍິນມາຈາກປະຊາຊົນນະ. ຄົນລາວເຮົານີ້ເຮັດບຸນດຸແທ້ໆ ວ່າຊັ້ນ ເຮັດກັນຢູ່ຄູ່ມື້ຄູ່ມື້ກໍຍັງທຸກຍັງຍາກ ຄືວ່າບໍ່ເຫັນໄດ້ບຸນ. ບັດເຈັກເຂົາເດ້ ແກ້ວເຂົາເດ້ ວ່າຊັ້ນ ເຂົາບໍ່ໄດ້ສູ້ເຮັດບຸນສິນກິນທານ ຄືສຸກຮັ່ງມັ່ງມີ. ອັນນີ້ເວົ້າແນວນັ້ນກໍຍ້ອນວ່າຄວາມບໍ່ເຂົ້າໃຈໃນການເຮັດບຸນ. ການເຮັດບຸນນັ້ນ ມັນບໍ່ສະເພາະແຕ່ວ່າມາເຮັດຢູ່ໃນວັດໃນວາ ຕໍ່ໜ້າຕໍ່ຕາພະສົງອົງຄະເຈົ້າໄດ໋. ເພາະວ່າການເຮັດບຸນກໍຄືການຊຳລະ ຄືດັ່ງເວົ້າຫັ້ນແຫຼະ ອັນໜຶ່ງ. ອັນສອງມານັ້ນ ການເຮັດບຸນຄືການເຮັດຄຸນງາມຄວາມດີ, ການເຮັດບຸນຄືການປະຕິບັດທຳ, ການ ນເຮັດບຸນ ຄືການປະຕິບັດທຳອັນໜຶ່ງ ໃນການ ຖ້າເຮົາລະພາກັນເຮັດບຸນ ເຮັດບຸນນັ້ນ ກໍເຮັດຕັ້ງແຕ່ບຸນ ຫາກແຕ່ວ່າການປະຕິບັດທຳເຮົາມັນມີໜ້ອຍ. ອັນສຳຄັນທີ່ສຸດ ການເຮັດບຸນດ້ວຍການປະຕິບັດທຳນັ້ນ ໂຕນີ້ແຫຼະ ມັນສົ່ງຜົນໃຫ້ເຮົາເຫັນປະຈັກແຈ້ງໃນປັດຈຸບັນທັນຕາ. ດຽວນີ້ຄົນລາວເຮົາສ່ວນຫຼາຍວ່າເຮັດບຸນ ເຮັດບຸນ ຫາກຂາດການປະຕິບັດທຳເດ້. ເທົ່າທີ່ເຮັດນີ້ກະເຮັດພໍເປັນຮີດ ເຮັດພໍເປັນຄອງ ເຮັດໄປນຳບ້ານ ເຮັດໄປນຳເມືອງ. ບ້ານເມືອງເພິ່ນພາເຮັດລະເຮັດ, ຄັນບໍ່ເຮັດກະຢ້ານເມືອງ ບ້ານເມືອງເພິ່ນຕຳໜິ ອາຫິຕິຕຽນວ່າ ໂອ້ຍ ອີຕາອັນນີ້ຂີ້ໂຫດສາມານ ບໍ່ເຂົ້າວັດຟັງທຳ ບໍ່ຈຳສິນພາວະນາ ບໍ່ໃຫ້ກິນ ບໍ່ໃຫ້ທານນຳບ້ານນຳເມືອງ ກະເລີຍເຮັດໄປຈັ່ງຊັ້ນແຫຼະ. ເຮົາບໍ່ເຂົ້າໃຈ. ເຮັດບຸນທີ່ມັນຈະເປັນບຸນແທ້ໆ ນັ້ນຄືການປະຕິບັດທຳ. ດຽວນີ້ເຮົາພາກັນເຮັດຢູ່ ຫາກບໍ່ຢາກປະຕິບັດທຳ. ບໍ່ເວົ້າແຕ່ທຳຂັ້ນສູງໆ ທຳຂັ້ນຕ່ຳໆ ພໍພຽງວ່າສິນຫ້ານີ້ ເຮົາກໍບໍ່ປະຕິບັດເດ້. ຮັບກໍຮັບເປັນຮີດ ຮັບເປັນຄອງ ຮັບເປັນປະເພນີຊື່ໆ. ອອກໄປແລ້ວກໍບໍ່ມີຜູ້ໃດຊິສຳລວມລະວັງຮັກສາໃນການປະຕິບັດສິນຫ້າຂໍ້ນັ້ນແຫຼະ. ຫ້າມຂ້າສັດກໍຍັງຂ້າກັນຢູ່, ຫ້າມລັກກໍຍັງລັກກັນຢູ່, ຫ້າມລວງລູກລວງເມຍກັນກໍລວງກັນຢູ່, ຫ້າມຂີ້ຕົວະຂີ້ລາຍກໍຍັງຕົວະກັນຢູ່, ຫ້າມດື່ມຂອງມຶນຂອງເມົາ ມີເຫຼົ້າ ແລະ ສຸລາເປັນຕົ້ນ ກໍຍັງດື່ມກັນຢູ່ນະ. ເຮົາຂາດການປະຕິບັດທຳ. ໃຫ້ທານບໍ່ປະຕິບັດທຳ. ການໃຫ້ທານກໍປະຕິບັດທຳຢູ່ ແຕ່ວ່າທານມັນກໍຕ້ອງມີທຳອັນໜຶ່ງກຳກັບ ທີ່ຈະໃຫ້ຜົນ ຄ້າຍໆກັນກັບອັນເບັນຈະສິນ ເບັນຈະທຳນັ້ນແຫຼະ. ຢາກປະຕິບັດຮັກສາສິນຫ້າຂໍ້ທີໜຶ່ງໄດ້ ຄືການບໍ່ຂ້າສັດນັ້ນ ຕ້ອງມີເມດຕາ ນັ້ນແຫຼະ ມັນມີທຳກຳກັບ. ປະຕິບັດທຳໃນການໃຫ້ທານກໍຄືການເສຍສະຫຼະ. ເຮົາໃຫ້ຫາກບໍ່ເສຍສະຫຼະ. ອາດຕະມາໄດ້ເວົ້າມາແລ້ວ ເທດມາຫຼາຍຄັ້ງແລ້ວ. ເສຍສະຫຼະນັ້ນຄືວ່າ ໃຫ້ໄປແລ້ວໃຫ້ເປັນ ຢ່າມີຄວາມຫ່ວງຄວາມໃຍ ຢ່າມີຄວາມເສຍດາຍຫວງແຫນ. ໃຫ້ຊື່ນໃຈວ່າເຮົາເອົາຊະນະຄວາມໂລບໄດ້ແລ້ວເທົ່ານັ້ນ. ໃຫ້ຊື່ນໃຈວ່າເຮົາໄດ້ເສຍສະຫຼະຄວາມເຫັນແກ່ຕົວໄດ້ແລ້ວ. ການທີ່ເອົາຊະນະຄວາມຂີ້ຖີ່ທີ່ມີໃນຈິດໃນໃຈ, ການທີ່ເຮົາເອົາຊະນະຄວາມເຫັນແກ່ຕົວໄດ້, ອັນນັ້ນແຫຼະຄືການປະຕິບັດທຳ. ມັນເປັນຄູ່ກັນໄປ. ໃຫ້ທານກໍຕ້ອງມີການເສຍສະຫຼະເປັນຄູ່ກຳກັບ, ມັນຈະເກີດບຸນ. ທີນີ້ເຮົາເຮັດບຸນດ້ວຍການໃຫ້ທານ, ແຕ່ເຮົາບໍ່ພາກັນເສຍສະຫຼະ. ອັນນີ້ກໍບໍ່ໝາຍວ່າທຸກຄົນເປັນແນວນັ້ນ, ແຕ່ສ່ວນມາກກໍຢາກເປັນແນວນັ້ນ. ຄືທານໄປແລ້ວລະບໍ່ເສຍສະຫຼະ ກໍບໍ່ ຄຳວ່າເສຍສະຫຼະໃນບ່ອນນີ້ ບໍ່ເສຍສະຫຼະໃນບ່ອນນີ້ກໍບໍ່ໝາຍຄວາມວ່າຜູ້ທີ່ໃຫ້ໄປນັ້ນ ໃຫ້ໄປແລ້ວໄປນຳເອົາຄືນ. ບໍ່ເຖິງກັບວ່ານຳເອົາຄືນ ກໍແຕ່ວ່າໃຫ້ເຂົ້າໃຫ້ຂອງ ໃຫ້ເງິນໃຫ້ທອງ ກໍຢາກໄດ້ອັນອື່ນ ຢາກໄດ້ຊື່ ຢາກໄດ້ສຽງ ຢາກໄດ້ການຕອບການແທນນັ້ນແຫຼະ. ອັນນັ້ນແຫຼະຄືຍັງບໍ່ທັນເສຍສະຫຼະພຽງພໍ. ອັນນີ້ຄືວ່າເຮັດບຸນດ້ວຍການໃຫ້ທານ ແຕ່ບໍ່ມີການປະຕິບັດທຳ. ມັນເປັນແນວນັ້ນໄດ໋ ເຮົາຈັ່ງບໍ່ໄດ້. ບັດນີ້ພວກຈິກພວກແກ້ວເຂົານັ້ນ ເຖິງວ່າເຂົາບໍ່ໄດ້ໃສ່ບາດຢາດພົກ ຫຼືວ່າບໍ່ໄດ້ຟັງເທດ ບໍ່ໄດ້ຟັງທຳ ບໍ່ໄດ້ເຮັດບຸນເຂົ້າສາກເຂົ້າປະດັບດິນ ບໍ່ໄດ້ເຮັດບຸນບັ້ງຟືນບຸນບັ້ງໄຟ ແຕ່ເປັນຫຍັງເຂົາຈັ່ງສຸກຮັ່ງມັ່ງມີ? ເພາະບຸນເຂົາມາແຕ່ໃສ? ຫຼາຍໆຄົນກໍມີຄວາມຂ້ອງໃຈ ມີຄວາມສົງໄສ ແລ້ວກໍເວົ້າກັນແນວນັ້ນ. ແລະ ຢ່າລືມວ່າການເຮັດບຸນຄືການປະພຶດທຳ, ການເຮັດບຸນຄືການປະຕິບັດທຳ. ເບິ່ງໃນພາກປະຕິບັດທຳນີ້ ຖ້າເຮົານີ້ເສຍປຽບ ຖ້າເຮົານີ້ຕ່ຳຕ້ອຍນ້ອຍໜ້າເຈັກແຈວໄດ໋.